ກິນແລ້ວ ແລ້ວກະຍັງບໍ່ທັນໄດ້ກິນເຂົ້າ ເຮົາຊິລົງໄປກ່ອນເນາະ. ອັນນີ້ກໍຈະເປັນຊີ້ນທີ່ປີ້ງໄວ້ໃຫ້ອ້າຍເພິ່ນເນາະ ອາຈານບຸນເທີງ ຂາຊິລົງໄປຫັ້ນນະ ເພາະວ່າເຮົາຊິລົງໃຫ້ອີ່ແມ່ນຳຫັ້ນນະ. ເຮົາໄດ້ໂຕເມັ້ນ ໂຕເມັ້ນບັກໃຫຍ່ເລີຍນະ ປະມານຫວ່າງ 7-8 ໂລນີ້ລະ ໃຫຍ່ເຕີບໄດ໋. ນ້ຳປາສາດນີ້ ແຮງ ຝົນແຮງ ແຮງອັນຕົກຫຼາຍ. ເປັນຫຍັງພາ? ໂອ້ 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 ແຕງ ຊູ ຊູ ເວລາຊູ. ໂອ້ຍ ແຕງຂີ້ຄ້ານເມືອໄດ໋ ແຕງໄດ໋ ແຕງບໍ່ຢາກເມືອເລີຍ. ເມືອນ້ຳເລີຍ ນີ້ ໝ່ອງນ້ຳຕົກຕາດທຸກຄົນນີ້. ບໍ່ ນ້ຳຕົກຕາດ ຄັນວ່າເຮົາຢູ່ເທິງນີ້ກະມ່ວນໃດ໋. ແນວນີ້ລະນີ້ ນີ້ເປັນຕາແພງອີ່ຫຼີໄດ໋ ອາແຕງນີ້. ໂອ້ ລົມມາແລ້ວ. ໂອ້ຍ ນ້ຳກະເຢັນແທ້ເຢັນວ່ານີ້ນະ. ມື້ນີ້ກະໄດ້ແຕ່ຍ່າງລົງພູນີ້ລະ. ປ້າ ຫູປິ້ງໝົດເລີຍ ຢູ່ບ່ອນຖ້ຳຫັ້ນນະ. ພໍອອກມາບັນຍາກາດຂ້າງນອກນະ ງຽບສະຫງັດຫັ້ນນະ. ມັນປິ້ງໝົດເລີຍຫູນີ້ ບໍ່ໄດ້ຍິນຫຍັງເລີຍນີ້. ຕາດນີ້ນະ 11 ໂມງ 12 ໂມງຂ້ອຍຈັ່ງນອນ ນອນບໍ່ຫຼັບນະ. ຈົນວ່າຕາຫຼັບເອງມັນເດ້ ມັນຈັ່ງນອນຫຼັບຫັ້ນນະ. ແລ້ວນອນຫຼັບຈັກໜ້ອຍກໍຕື່ນອີກ ນອນບໍ່ຫຼັບ. ແຕ່ກະຢ່າມັນ ເພາະວ່າມັນເປັນອັນ ມັນເປັນຕາມອັນຊີວິດຊົນເຜົ່າບຣູຫັ້ນນະ. ລົງໄປແຄ່ສອງຄົນບັດນີ້ ເຮົາລົງມາແຕ່ສອງຄົນ ບຸນເທີກັບອ້າຍລີນາບໍ່ໄດ້ລົງມານຳ. ເປັນໃດ ພາຂຶ້ນມາສຸດນີ້ ມ່ານນະ ມ່ວນບໍ່? ມ່ວນ ມ່ວນ. ພາຂຶ້ນນີ້ນະ ມັນມ່ານແຮງໄດ໋ທຸກຄົນ ມ່ານຈົນວ່າອັນມື້ວານນີ້ຫັ້ນນະ ມື້ຊືນນີ້ມີຄົນອັນເອົາໄກ່ຂວາມາ ໄກ່ປ່າມາໃຫ້ ເພິ່ນໄດ້ເລີຍເດ້. ເພິ່ນໄດ້ໄກ່ປ່າແລ້ວເພິ່ນບອກວ່າ ອ້າວ ຊິກິນບໍ່? ເພິ່ນໝານແລ້ວເດ້ ເພິ່ນໄດ້ໝູປ່າແບບເພື່ອນບ້ານນີ້ລະ ບ້ານປະຈາຕຽນນີ້ລະ ເປັນພີ່ນ້ອງຊຸມເຮົາເອງ. ອ້າຍເພິ່ນກະວ່າ ເອົາ ກິນບໍ່ໄກ່ປ່ານະ? ອ້າຍຂ້ອຍກະຕອບວ່າກິນ ແຕ່ຂ້ອຍອັນຕອນນອນ ກິນແລ້ວເພິ່ນເອົາໃຫ້ໄກ່ແມ່ຫັ້ນນະ ໄກ່ໂຕແມ່. ບາດສຸດທ້າຍເລີຍໄດ້ເຮັດກິນໄດ້ອັນນັ້ນແຫຼະ ໄປເຮັດແຫ້ວ ໄປເຮັດແຫ້ວ ບາດນີ້ອາແຕງເຫົາ ແຕງເຫົາໂຕແມ່ນນີ້ມັນໄຫຼ ມັນໄຫຼແລ້ວມັນເຂົ້າໄປລີ້ຢູ່ຖ້ຳຫັ້ນ ໄດ້ພໍອັນ ຕອນນັ້ນ ຕອນທ່ຽງຫັ້ນນະ ໝາເຫົາກໍບໍ່ອອກ ມັນເປັນແມ່ນ ແມ່ນນ້ອຍເດ້ ມັນບໍ່ແມ່ນແມ່ນໃຫຍ່ ໂຕໃຫຍ່ 30 ໂລ. ຂ້ອຍກະຮູ້ຈັກມາເຮັດທີ່ຂ້ອຍບໍ່ເຄີຍກິນ ຂ້ອຍກະບໍ່ຮູ້ຈັກ ໄປຍ່າງແນວນີ້ລະ. ນີ້ ກົກໝາກ ຕົ້ນໝາກໄຮໃຫຍ່ໂຕນີ້ກະເປັນສັນຍະລັກຂອງທາງຊຸມເຮົາລະ. ນ້ຳໝອກຍັງບໍ່ທັນໄດ້ຂຶ້ນໝົດເທື່ອ. ນີ້ກະເວລາອັນ 7 ໂມງເຊົ້າ 8 ໂມງຍັງເລີຍ. ເຮົາມີອາຫານແລ້ວ ເຮົາກະລົງໄປແບ່ງ ເພາະວ່າເຮົາໝານແລ້ວ ເຮົາກະຕ້ອງແບ່ງທາງຄອບຄົວເຮົາແດ່. ເຮົາບໍ່ກິນຜູ້ດຽວໃດ໋ ກິນນຳກັນໝົດຫັ້ນນະ ຄອບຄົວຊົນເຜົ່າບຣູຫັ້ນນະ. ຮອດອັນພູແລ້ວນີ້ ອັນພູແລ້ວນີ້. ສັ້ນໂຕນີ້ອັນອາດຊິຍາວໜ້ອຍໜຶ່ງເດ້. ມາ ບາດນີ້ອັນຮອດໄຮ່ເຮົາແລ້ວ ເຮົາກະຊິມາຂຶ້ນໝາກລູອີກ ໝາກລູອີກ. ນີ້ ຕອນມັນຈະເປັນຕອນໃຫຍ່ແນວນີ້ ນີ້ ນີ້ ເຫັນບໍ່? ໃຫຍ່ແຮງໃດ໋ ຕອນມັນຫະ. ເຮົາຊິຂຶ້ນ ເພາະວ່າເຮົາຊິກິນຫັ້ນນະ. ໄປເບິ່ງກັນເລີຍ. ມາ ບາດນີ້ເຮົາເລີ່ມພາລະກິດເລີຍ. ເບຍພາເພິ່ນຕະເດີ ຕະເດີ ມາເກີ ເອົ້າ ເລີ່ມແລ້ວເດ້ວ່າ. ມັນຂຶ້ນຍາກໜ້ອຍໜຶ່ງ. ວ້າ ເມື່ອຍເຕີບໃດ໋. ບໍ່ໄດ້ຮັກສາໄວ້ໝ່ອງນີ້. ເຄືອໂຕນີ້ຄືຄິ້ວແທ້. ອຸ້ຍ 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 ຍັງໜ້ອຍໜຶ່ງ. ລົງແລ້ວບາດນີ້ ລົງແລ້ວເຮົາກໍໄປເກັບໝາກລູຄືກັນ ໄປເກັບຄືກັນ. ອຸ້ຍ ແນວໃດ ພາໝາກມັນຫຼາຍຢູ່ບໍ່? ຫຼາຍຢູ່. ໂອ້ ນີ້ກຳລັງຢາກສຸກ ມັນກຳລັງຊິສຸກແລ້ວນີ້. ນີ້ມາແລ້ວເກັບແນວນີ້ເລີຍ. ໄອ້ພໍ່ກະເຮັດຫົວຂວາຍ ແປງຫົວໃໝ່ຫັ້ນນະ ເພາະວ່າເຮົາເຮັດມື້ນັ້ນນະ ມັນຍັງສອດໄປ. ພໍ ພ້າ ຄືເກັບເອົາໂຕເນີ້ຍ ມັນແມ່ນແນວນີ້. ຕອກໄຕເອັມຕ່ອຍນີ້ ອີຕ່ອຍນຳ. ມັນບໍ່ຢາກຄັກເລີຍນີ້ ນີ້ ມັນຜິວໆນີ້ ບໍ່ງາມ. ເອົາໂຕມັນແໜ້ນໆເລີຍນະ ກະເທີນວ່າມີແຕ່ໂຕງາມໆຫັ້ນນະ ມັນມີແຕ່ໜ່ວຍງາມໆນີ້. ເອົາອັນກັນເຖາະໄວ້ຈ້ະ ນີ້ລະໂອເຄ. ປ້າມ ເປັນໝາກຫຼາຍອີ່ຫຼີນີ້. ມີຄວາມນິດ ນີ້ ກໍຍົວຍອມໄປໝົດ ໄອ້ໄກ່ ກອງຕະກັບ ເອົາອີກ ເອົາຍົວຕະໄກ່ເປັນໄກ່ເປັນກວງ ເປັນເລືອດເລີຍຈ້າ. ໝາກອັນນີ້ຫາມັນເກີດຕາມທຳມະຊາດເລີຍ ອຸ້ຍ ຄອງ ມັນສະອາດສຸດ. ແລ້ວກໍມັດ 300 ອັກເກີ ເປາະໄປໄກ່ ກະອັນນີ້ເລີຍ ດາເຮົາ ຕົວນັ້ນດາອັນເຈັນໂຢ ຊິເອົາໜ່ວຍໃຫຍ່ໆເລີຍ. ໂອ້ຍ ສົມ ສົມ ສົມ. ນັ້ນໆໆ ຕາບລົງ ເປະເລີຍ. ນີ້ ເນື້ອຂ້າງໃນມັນກະຊິເປັນປະມານນີ້ນີ້. ກອບນອກນຸ້ມໃນ ກິນຄັ້ງດຽວພໍ. ຍ່າງເມືອບາດນີ້. ອໍ ໄປພາແນວໃດ ໄປ. ພໍ່ເພິ່ນກະຕັ້ງແຕ່ເຮົາລົງມາຮອດໄຮ່ນີ້ ເພິ່ນກະໄດ້ແປງຫົວ ແປງອີ່ຫຍັງຮຽບຮ້ອຍ ເຮົາກະແມ່ນເຄື່ອງແມ່ນຂອງແລ້ວ ແລ້ວເຮົາກະຊິຍ່າງເມືອ ເພາະວ່າຢ້ານອັນນີ້ ລະຢາກຣອງເດ ຢາກຣອງ ເບິ່ງຍຸງຫຼາຍນີ້ ມາຫຼາຍ ເພິ່ນຍັງຖ່າຍ ແຕ່ງ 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 ໄປ ອາຕຽງ ອາເລຍ. ເກັບມາໂລຫຼາຍແລ້ວເນາະ ເຮົາກະຊິຍ່າງເມືອກ່ອນ. ແຕ່ງ ແຕ່ງ ແນ່ໆ ໜ້ານີ້ ແຕ່ງ ແຕ່ງ ຕຽງ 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 ມາພີ້. ອາຕຽງຮູ້ຢູ່ໃດ ເຂົາເອີ້ນຊື່ມັນວ່າອາຕຽງ ອາແຕງ ນີ້ ນີ້ອາຕຽງ. ເຮົາໄປເບິ່ງຫູຕໍ່ຄຸມຄືເກົ່າມື້ນີ້ນະ. ໄປເບິ່ງຫູຕໍ່ຄຸມຄືເກົ່າ. ປ້າ ນີ້ໆ ກຳລັງຄ່ອນຢູ່ນີ້. ບາດໂຕ ກຳລັງເຮັດຮາງພໍດີເລີຍ. ນີ້ອີກຄຸມໜຶ່ງນີ້ ນີ້ ນີ້ອີກຄຸມໜຶ່ງນີ້ ເຫັນບໍ່ ແມ່ມັນໄປຫັ້ນນະ. ເກາະໃຈໃຜ ຕາມລູກ ກ່ອນເນາະ.